ສະບາຍດີທ່ານຜູ້ຊົມທີ່ເຄົາລົບ, ສຳລັບ EP ທີ 9 ນີ້ ຂ້າພະເຈົ້າຈະມາເລົ່າກ່ຽວກັບການສ້າງຕັ້ງເມືອງວຽງຈັນ ຫຼືວ່າອານາຈັກວຽງຈັນ. ເມືອງວຽງຈັນນີ້ກໍເປັນເມືອງໜຶ່ງທີ່ເກົ່າແກ່ຂອງຄົນລາວ ທີ່ມີພັດທະນາການຄວາມເປັນມາອັນຍາວນານ, ຊຶ່ງໃນອະດີດນັ້ນ ເມືອງນີ້ມີທີ່ຕັ້ງກວມເອົາດິນແດນບໍລິເວນຂອງສອງຝັ່ງແມ່ນ້ຳຂອງ, ນັ້ນຄືນະຄອນຫຼວງວຽງຈັນ, ແຂວງວຽງຈັນ, ສ່ວນໜຶ່ງຂອງແຂວງບໍລິຄຳໄຊ ແລະ ແຂວງໜອງຄາຍ ປະເທດໄທໃນປັດຈຸບັນ. ຕາມຫຼັກຖານທາງດ້ານບູຮານນະຄະດີພົບວ່າ ບໍລິເວນອ້ອມແອ້ມເມືອງວຽງຈັນ ໄດ້ມີຫຼາຍຫົວເມືອງບໍລິວານຂຶ້ນກັບ ເຊັ່ນ ທາງທິດຕາເວັນອອກສຽງເໜືອ ຫ່າງຈາກນະຄອນຫຼວງວຽງຈັນໄປປະມານ 70 ກິໂລແມັດ, ຕາມແຄມຝັ່ງແມ່ນ້ຳເງີບ ມີເມືອງໜຶ່ງຊື່ວ່າເມືອງວຽງຄຳ. ທິດເໜືອຫ່າງຈາກນະຄອນຫຼວງວຽງຈັນປະມານ 100 ກິໂລແມັດ, ຕາມແຄມຝັ່ງແມ່ນ້ຳຂອງມີເມືອງໜຶ່ງຊື່ວ່າເມືອງຊຽງຄານ ຫຼື ເມືອງຊະນະຄາມໃນປັດຈຸບັນ. ທິດຕາເວັນຕົກ ທາງຝັ່ງຂວາຂອງແມ່ນ້ຳຂອງ ມີເມືອງປາກຫ້ວຍຫຼວງ, ເມືອງວຽງຄຸກ. ທາງທິດໃຕ້ມີເມືອງວຽງຜານ້ຳຮຸ່ງ ເຊິ່ງຕັ້ງຢູ່ບໍລິເວນເມືອງປາກຊັນ ແຂວງບໍລິຄຳໄຊ ແລະ ນ້ຳປາກກະດິງ. ນອກຈາກພົບຮ່ອງຮອຍຫຼັກຖານທາງດ້ານບູຮານນະຄະດີແລ້ວ, ເພິ່ນກໍຍັງໄດ້ຄົ້ນພົບຮ່ອງຮອຍສິລະປະວັດທະນະທຳບູຮານ ເປັນຕົ້ນ ເຄື່ອງມືເຄື່ອງໃຊ້ທີ່ເຮັດດ້ວຍຫີນ, ໂລຫະ ແລະ ເຄື່ອງປັ້ນດິນເຜົາ ທີ່ມີລັກສະນະແຕກຕ່າງກັນໄປຕາມກາລະເວລາ ຫຼືວ່າຕາມການເວລາ. ຜົນການຄົ້ນຄວ້າວິໄຈພົບວ່າ ວັດຖຸບູຮານທີ່ຄົ້ນພົບຢູ່ໃນຂົງເຂດນີ້ມີຢູ່ສາມຮູບແບບດ້ວຍກັນ ທີ່ເປັນເອກະລັກຂອງຍຸກສະໄໝແຫ່ງສິລະປະວັດທະນະທຳທີ່ຄົ້ນພົບໃນລາວ ເຊັ່ນວ່າ ສິລະປະສະໄໝສີໂຄດຕະບອງ, ສິລະປະສະໄໝຊາຍຟອງ ແລະ ສິລະປະສະໄໝລ້ານຊ້າງ. ສຳລັບປະຫວັດຄວາມເປັນມາຂອງເມືອງວຽງຈັນໃນສະໄໝບູຮານນັ້ນ ຄ່ອນຂ້າງມີຄວາມສັບສົນທາງດ້ານການເວລາ ແລະ ການກຳເນີດເກີດຂຶ້ນ ຫຼືວ່າການສ້າງຕັ້ງຂຶ້ນໃນຊ່ວງເວລາໃດ, ແຕ່ອີງໃສ່ຫຼັກຖານປະເພດຕຳນານ ແລະ ຄຳບອກເລົ່າແລ້ວ ເຫັນວ່າຈຸດກຳເນີດຂອງເມືອງວຽງຈັນກ່ຽວພັນກັບຕຳນານດັ່ງນີ້. ຕຳນານພະຍານາກ ເປັນຕຳນານແບບເລົ່າປາກຕໍ່ປາກສືບຕໍ່ກັນມາ ທີ່ກ່ຽວຂ້ອງກັບເມືອງວຽງຈັນວ່າ ເມືອງວຽງຈັນນີ້ຖືກສ້າງຕັ້ງຂຶ້ນໂດຍພະຍານາກ. ດ້ວຍເຫດນັ້ນ ເມືອງວຽງຈັນຈຶ່ງມີເມືອງໜຶ່ງເອີ້ນວ່າ ວຽງຈັນສັດຕະນາກ ຫຼື ເມືອງສີສັດຕະນາກໃນປັດຈຸບັນ. ຕຳນານພະລັກພະລາມ ໃນຕຳນານພະລັກພະລາມບອກວ່າ ເມືອງວຽງຈັນຖືກສ້າງຕັ້ງຂຶ້ນໂດຍທ້າວທະຕະລັດຖະ ທີ່ເດີນທາງມາຈາກເມືອງອິນທະປັດຖະນະຄອນ ໄດ້ມາພັກເຊົາຢູ່ເຂດດອນຈັນ ແລ້ວມີນາກເຈັດຫອນ ໄດ້ມາບອກໃຫ້ສ້າງຕັ້ງເມືອງຂຶ້ນທີ່ຝັ່ງນ້ຳຝັ່ງຕາເວັນອອກ ຈຶ່ງຈະຈະເລີນຮຸ່ງເຮືອງ. ດັ່ງນັ້ນ ເມືອງໃໝ່ແຫ່ງນີ້ຈຶ່ງມີຊື່ເອີ້ນວ່າ ເມືອງສີສັດຕະນາກ ຕາມນາກເຈັດຫອນບອກນັ້ນເອງ. ຕາມຕຳນານອຸລັງຄະທາດ ຕາມຕຳນານອຸລັງຄະທາດບອກວ່າ ເມືອງວຽງຈັນຖືກສ້າງຕັ້ງຂຶ້ນຄັ້ງທຳອິດໂດຍທ້າວບຸລິຈັນ ຊຶ່ງໃນໄລຍະທຳອິດຊື່ວ່າ ໜອງຄັນແທຜີເສື້ອນ້ຳ. ຕໍ່ມາໃນລະຫວ່າງສະຕະວັດທີ 4 ທ້າວຄຳບາງ ຊຶ່ງເປັນເຊື້ອສາຍຂອງພະຍາສຸວັນນະພິງຄານແຫ່ງເມືອງໜອງຫານຫຼວງ ໄດ້ນຳພາໄພ່ພົນຂອງຕົນອົບພະຍົບຈາກໜອງຫານຫຼວງ ຂຶ້ນມາຕັ້ງບ້ານເມືອງຢູ່ໃນບໍລິເວນປາກຫ້ວຍເກົ້າລ້ຽວເກົ້າຄົດ ບໍລິເວນບ້ານເກົ້າລ້ຽວ ກຳແພງນະຄອນໃນປັດຈຸບັນ ໂດຍໃຫ້ຊື່ເມືອງຂອງຕົນວ່າ ສຸວັນນະພູມ ແລ້ວໃຫ້ໄພ່ພົນຂອງຕົນແຍກຍ້າຍກັນໄປຕັ້ງບ້ານເຮືອນຢູ່ບ່ອນອ້ອມແອ້ມໃກ້ຄຽງກັນນັ້ນ. ຕໍ່ມາທ້າວຄຳບາງໄດ້ໃຫ້ລູກສາວຂອງຕົນຊື່ວ່າ ນາງອິນທະສະຫວ່າງ ແຕ່ງງານກັບທ້າວບຸລິຈັນອວຍຊ່ວຍ ຊຶ່ງເປັນຫົວໜ້າບ້ານໜອງຄັນແທຜີເສື້ອນ້ຳ ແລ້ວບຸລິຈັນກໍໄດ້ປ່ຽນຊື່ບ້ານໜອງຄັນແທຜີເສື້ອນ້ຳມາເປັນເມືອງຊື່ວ່າ ເມືອງຈັນທະບຸລີ ແລະ ບຸລິຈັນກໍໄດ້ຈັດແຈງເຄື່ອງບັນນາການໄປຖວາຍເຈົ້າສຸມິດຕະທຳມະວົງສາ ຊຶ່ງເປັນເຈົ້າເມືອງມາລຸຄະນະຄອນ ຫຼື ສີໂຄດຕະບອງໃຫ້ຮັບຮູ້. ຈາກນັ້ນ ພະຍາສຸມິດຕະທຳມະວົງສາກໍໄດ້ຈັດພິທີອະພິເສກບຸລິຈັນຂຶ້ນເປັນຜູ້ປົກຄອງເມືອງ ເຊິ່ງມີພະນາມວ່າ ພະຍາຈັນທະບຸລີປະສິດທິສັກ. ພ້ອມນັ້ນກໍໄດ້ກຳນົດເຂດໝາຍແດນດິນ ຊຶ່ງທາງໃຕ້ນັບຕັ້ງແຕ່ປາກກະດິງຂຶ້ນມາ ແລະ ເມືອງນີ້ກໍມີຊື່ວ່າ ເມືອງວຽງຈັນໃນເວລາຕໍ່ມາ ຕາມຄວາມໝາຍຂອງບູລີຈັນ. ຈາກນັ້ນຈົນມາຮອດສະຕະວັດທີ 6 ຈຶ່ງປາກົດມີຊື່ເມືອງວຽງຈັນ ນອນຢູ່ໃນ 17 ຫົວເມືອງທີ່ຂຶ້ນກັບອານາຈັກສີໂຄດຕະບອງ ແລະ ມາຮອດສະຕະວັດທີ 8 ເມືອງວຽງຈັນກໍຖືກສະຖາປະນາເປັນນະຄອນຫຼວງຂອງອານາຈັກສີໂຄດຕະບອງ ຈົນມາຮອດສະຕະວັດທີ 11. ຈາກນັ້ນ ພວກຂອມທີ່ໄດ້ແຜ່ກະຈາຍອຳນາດປົກຄຸມອານາຈັກສີໂຄດຕະບອງ ຈຶ່ງໄດ້ຖືກສັນນິຖານວ່າ ເມືອງວຽງຈັນໃນຊ່ວງເວລານີ້ກໍຕົກຢູ່ພາຍໃຕ້ການປົກຄອງຂອງພວກຂອມເຊັ່ນດຽວກັນ. ມາຮອດສະຕະວັດທີ 14 ປະມານປີ ຄ.ສ. 1357 ເມືອງວຽງຈັນກໍໄດ້ຖືກເຕົ້າໂຮມເຂົ້າກັນເປັນເມືອງໜຶ່ງຂອງອານາຈັກລ້ານຊ້າງ ໃຕ້ການນຳພາຂອງເຈົ້າຟ້າງຸ່ມ ແຫຼງຫຼ້າທໍລະນີນັ້ນເອງ ທ່ານຜູ້ຊົມ. ອັນນັ້ນຄືປະຫວັດໃນການສ້າງຕັ້ງເມືອງວຽງຈັນ ທີ່ຂ້າພະເຈົ້າໄດ້ນຳມາເວົ້າມາເລົ່າສູ່ບັນດາທ່ານຜູ້ຊົມໄດ້ຮັບຟັງຮັບຊົມນຳກັນ. ເອົາລະທ່ານຜູ້ຊົມ, ສຳລັບວິດີໂອຂອງຂ້າພະເຈົ້າຕອນນີ້ ມາຮອດນີ້ຖືວ່າໄດ້ສິ້ນສຸດລົງ. ທ່ານສາມາດຕິດຕາມຮັບຟັງຮັບຊົມວິດີໂອທີ່ຂ້າພະເຈົ້າສ້າງຂຶ້ນນີ້ໄດ້ໃໝ່. ສ່ວນຈະເປັນເລື່ອງຫຍັງທີ່ຂ້າພະເຈົ້າຈະນຳມາເລົ່າສູ່ທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນນັ້ນ, ຄອຍຕິດຕາມຮັບຊົມຮັບຟັງນຳກັນ. ສຳລັບຕອນນີ້ໝົດລົງພຽງເທົ່ານີ້. ສະບາຍດີ.